ໃສ່ງັບເລີຍ. ອັນນີ້ກ້ອຍປາ ປີ້ງປາ ແກງປາ ໝົກເນາະນີ້ເນາະ ໝົກປາ ປາ ນີ້ ພໍ່ແມ່ພີ່ນ້ອງເນາະ ກ້ອຍປາ ແຊບນີ້. ໂອ້ ລະອຽດເນາະ ລະອຽດ. ເບິ່ງ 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 ເບິ່ງ. ລະວັງກາງປັກຄໍເດ້ ລະວັງກາງປັກຄໍເດ້. ເຮົາຕ້ອງຫຍ້ຳດີໆ ຍັງຕົ້ມ ຍັງຕົ້ມ. ພຸ້ນ ລະອຽດເນາະ. ສົດນ້ຳແກງໃຫ້ລະ ສົດໝາກເຜັດໃສ່ອີກນີ້ ໂອ້ ແຮງຄັກເລີຍ. ໂອ້ ສົງໄສໝົດມື້ນີ້ຄູດອຍບໍ່ໄດ້ກິນເຂົ້າແລ້ວ ພໍ່ແມ່ພີ່ນ້ອງເອີຍ. ແຈ່ວ ອັນນີ້ແຈ່ວຫຍັງນີ້? ແຈ່ວປົ່ນ. ມີໝາກແຄນບໍ່? ບໍ່ໄດ້ໃສ່. ນີ້ເຮົາຕ້ອງກິນກັບປີ້ງປາແບບນີ້ໄດ໋ ຄູດອຍນີ້. ຊິມອອກມາແຕ່ນີ້ນີ້. ໂອ້. ເປີດພາບມາ ພໍ່ແມ່ພີ່ນ້ອງເນາະ ກະຍັງຢູ່ທີ່ບ້ານຂອງຄູດອຍຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ໝູນເປັນພາບ 360 ອົງສາ ພໍ່ແມ່ພີ່ນ້ອງເນາະ. ນີ້ ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ກະໃນຄລິບນີ້ຄູດອຍມີຂ່າວດີ ພໍ່ແມ່ພີ່ນ້ອງເອີຍເນາະ, ຂ່າວດີມາບອກເນາະ. ກະຄືນີ້ ເປີດພາບມານີ້ ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ວາບ ພໍ່ແມ່ພີ່ນ້ອງເອີຍ ນີ້ລົດໃໝ່ໆ ອ່ຽມໆ ເລີຍ ພໍ່ແມ່ພີ່ນ້ອງເນາະ. ນີ້ຍັງບໍ່ມີປ້າຍ ປ້າຍຍັງບໍ່ທັນໄດ້ຕິດເທື່ອ. ໂອ້ ລົດປີ 2025 ພໍ່ແມ່ພີ່ນ້ອງເອີຍເນາະ. ນີ້ ປາໂທ້ ໃນນີ້ກໍຈະມີຫຍັງແດ່? ປາໂທ້ ມີໝວກກັນນັອກ ນີ້ ໝວກກັນກະທົບ ມີກ່ອງສູບ ນີ້ ເຄື່ອງເປ້ໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ. ເຂົ້າຂອງເຕັມເລີຍ. ອັນນີ້ ດຽວພາພໍ່ແມ່ພີ່ນ້ອງເຂົ້າມາເບິ່ງໃນເຮືອນ ພໍ່ແມ່ພີ່ນ້ອງເອີຍເນາະ ວ່າຈະມີໃຜແດ່ຢູ່ໃນເຮືອນຄູດອຍໃນມື້ນີ້. ປາໂທ້ ສຸດຫຼໍ່ ພໍ່ແມ່ພີ່ນ້ອງເອີຍ. ນີ້ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທາງຄູດອຍ. ໂດຍ ໄປຫຍັງ? ມາຂໍກິນເຂົ້າ ມາຂໍກິນເຂົ້າ. ໂອ້ ບໍ່ມີເຂົ້າກິນ ພໍ່ແມ່ພີ່ນ້ອງ. ພໍດີກາຍມານີ້ກໍມາຂໍກິນເຂົ້ານຳຄູດອຍ ໃຫ້ກິນຢູ່ຕິ? ໄດ້ ໄດ້ ໄດ້. ມາທາງນີ້ ພໍ່ແມ່ພີ່ນ້ອງເນາະ. ດຽວອີກທ່ານໜຶ່ງ ປາໂທ້ ແມ່ນຫຍັງແຖວນີ້? ໂອ້ເລີຍ ນີ້ ອ້າວ ເຮັດຫຍັງ? ຢູ່ໆ ລະມາມ້າງເຮືອນກັນບໍ່ໄດ້ເດ້ ບ່າວດຳນີ້. ຊ່າງຈຳເປັນ ມາມ້າງເຮືອນກັນບໍ່ໄດ້ຕິ ດຽວນີ້. ອັນຕົວນີ້ເຂົາບໍ່ແຖມອັນນັ້ນໃຫ້ເນາະ. ອັນໃດ? ດອກຢາງອັນຈັບມັນນີ້ນະ. ບໍ່ມີ. ໂຕ ຖ້າມັນເປັນຂອງໄທນີ້ ມັນຈະມີໂຕອັນ ໂຕຢາງອັນຈັບຫັ້ນນະ. ອັນນີ້ແຖມແຕ່ນັອດໃຫ້ ແຕ່ມັນບໍ່ມີຢາງ. ເອີ ເປັນອັນຢາງມຸດອັນຕິ. ປົກກະຕິມັນຈະມີບໍ່? CB ນີ້ບໍ່ຄ່ອຍມີແລ້ວ ຄັນເປັນຕົວອື່ນນີ້ມີ. ເປັນແນວເລີບັດນີ້. ດຽວໃຫ້ຫຼານໄປຊື້ກໍໄດ້ຕິ. ສອງອັນເລີຍນະ. ໂທ້ ພໍ່ແມ່ພີ່ນ້ອງເນາະ ນີ້ ມາສະບາຍດອກສະບາຍດີ. ຖ່າຍຄລິບຫວາ? ແມ່ນ. ສະບາຍດີ. ໂອ້ ບໍ່ບອກບໍ່ກ່າວເລີຍນະ. ບ່າວດຳຊອກວຽກໃຫ້ບ່າວດຳ ພໍ່ແມ່ພີ່ນ້ອງເນາະ. ເຮັດຫຍັງນີ້? ມາມ້າງເຮືອນກັນນີ້ ເຮັດຫຍັງນີ້? ບໍ່ຮູ້ແລ້ວ ພໍດີຄູດອຍເພິ່ນຢາກອາບນ້ຳອຸ່ນ. ນີ້ແຫຼະ ຊື້ເຄື່ອງນ້ຳອຸ່ນມາ ແລ້ວໃຫ້ບ່າວດຳມາຕິດໃຫ້ ກໍຊ່າງຈຳເປັນພີ່ນ້ອງ ຊ່າງບໍ່ຊ່າງກໍຕິດໄປຈັ່ງຊັ້ນລະ. ມາຕອນມາຕິດໃຫ້ຫຼ້າຕິ? ຮະ? ຕິດໃຫ້ຫຼ້າຕິ? ໂອ້ ບໍ່ມີແລ້ວ ນ້ອງຄູດອຍນີ້ ບໍ່ມີແລ້ວ. ໂທ້ ພໍ່ແມ່ພີ່ນ້ອງເອີຍເນາະ ນີ້ເຄື່ອງຂອງ ເຕັມ ພໍ່ແມ່ພີ່ນ້ອງເອີຍ. ບ່າວດຳ ອາຊີບເສີມຂອງບ່າວດຳ ພໍ່ແມ່ພີ່ນ້ອງເອີຍເນາະ ເປັນງານເສີມຂອງບ່າວດຳ ງານເສີມຮູ້ ງານຫຼັກຮູ້ ກໍຍັງບໍ່ຮູ້ເທື່ອ. ໂທ້ ນີ້ ໂທ້ ພໍ່ແມ່ພີ່ນ້ອງເນາະ ກໍຄືຄູດອຍໄດ້ບອກກັບບັນດາພໍ່ແມ່ພີ່ນ້ອງເນາະ ກໍຄືມື້ນີ້ກໍຄືເປັນມື້ທີ່ທີມງານເຮົາມາລວມຕົວກັນອີກເທື່ອໜຶ່ງ ພໍ່ແມ່ພີ່ນ້ອງເນາະ ກໍຄືຄູດອຍ ແລ້ວກະບ່າວດຳ ບ່າວລີ້ເນາະ ກໍຄືມາລວມຕົວກັນຢູ່ທີ່ບ້ານຂອງຄູດອຍ ພໍ່ແມ່ພີ່ນ້ອງເອີຍເນາະ ເພື່ອທີ່ວ່າຈະອອກໄປທຳພາລະກິດຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ ກໍຄືໄປຊ່ວຍເຫຼືອສັງຄົມເນາະ ຕາມທີ່ວ່າທີມງານເຮົາເຄີຍເຮັດມາເນາະ ກໍຄືໄປຊ່ວຍເຫຼືອ ກໍຄືຄົນທຸກຄົນຍາກ ພໍ່ແມ່ພີ່ນ້ອງເອີຍເນາະ. ດຽວລໍຕິດຕາມເບິ່ງວ່າເຮົາຈະໄປບ່ອນໃດ ແລ້ວກໍຈະໄປຮອດໃສແດ່ ແລ້ວກໍການເດີນທາງຂອງເຮົາຈະເປັນແນວໃດ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າຄືດຽວນີ້ກໍກຳລັງຫາວຽກໃຫ້ບ່າວດຳຢູ່ ພໍ່ແມ່ພີ່ນ້ອງເນາະ ຍັງຢູ່ທີ່ບ້ານຂອງຄູດອຍ ແລ້ວກໍຫຼັງຈາກນັ້ນກໍຈະໄດ້ກິນເຂົ້າກິນນ້ຳ ຫຼັງຈາກກິນເຂົ້າກິນນ້ຳຢູ່ເຮືອນຄູດອຍແລ້ວ ກໍຈະພາກັນອອກເດີນທາງ. ດຽວຄ່ອຍຖ້າເບິ່ງນຳກັນ ພໍ່ແມ່ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ດຽວຕອນນີ້ກໍຮອດເວລານາທີກິນເຂົ້າກິນນ້ຳ ພໍ່ແມ່ພີ່ນ້ອງເອີຍ ກໍຄືກາຍໂມງແລ້ວເນາະ. ຖ້າດຳບ່າວລາວຕິດ ກໍຄືໝໍ້ນ້ຳຮ້ອນນ້ຳເຢັນບໍ່ແລ້ວຈັກເທື່ອ ພໍ່ແມ່ພີ່ນ້ອງເນາະ ເລີຍກິນເຂົ້າກ່ອນ. ບ່າວລີ້ຈົນວ່າຊິໄຫ້ແລ້ວ ຢາກເຂົ້າ ພໍ່ແມ່ພີ່ນ້ອງເນາະ ນີ້ ບໍ່ຕ້ອງລາບ ບໍ່ຕ້ອງຈືເດີ ມາເຮືອນຄູດອຍຄັ້ງດຽວ ພໍ່ແມ່ພີ່ນ້ອງ ນີ້ຕື່ມນີ້ລາບ ເນາະ. ນີ້ຕ້ອນຮັບທີມງານ ພໍ່ແມ່ພີ່ນ້ອງເອີຍ ເມນູເປັນເມນູປາເນາະ ກິນເຂົ້ານຳກັນ ພໍ່ແມ່ພີ່ນ້ອງ ເບິ່ງ ມີແຕ່ແນວແຊບໆ ມີແຕ່ແນວແຊບ ໆ. ອັນນີ້ກ້ອຍປາ ພໍ່ແມ່ພີ່ນ້ອງເອີຍ ຄູດອຍເອົານ້ຳມາໃຫ້ກິນຕື່ມແດ່ ປາໂທ້ ກິນໄດ້ບໍ່? ໂອ້ ເຫັນບ່າວລີ້ເອົາມາແມ່ນບໍ່? ຮະ? ເຫັນບ່າວລີ້ເອົາມາແມ່ນນະ? ເອົ້າ ຕົວເອງເອົາມາແມ່ນ ເອົາມາໃສ່ພາເຂົ້ານີ້ກໍກິນໝົດແລ້ວ. ບ່າວລີ້ເກັບມາຕາມທາງ ນະ ຄືຮູ້ວ່າມີອັນກັບ ເອົ້າ ແຊັດບອກເນາະ ແຊັດບອກເດ້ເນາະ ລືມ ລືມ ລືມເນາະ. ນີ້ ຂອງກິນກະເປັນເມນູປາ ພໍ່ແມ່ພີ່ນ້ອງເອີຍເນາະ ມື້ນີ້ນີ້ ປາ ໃສ່ງັບເລີຍ. ອັນນີ້ກ້ອຍປາ ປີ້ງປາ ແກງປາ ໝົກເນາະນີ້ເນາະ ໝົກປາ ປາ ນີ້ ພໍ່ແມ່ພີ່ນ້ອງເນາະ ກ້ອຍປາ ແຊບນີ້ ໂອ້ ລະອຽດເນາະ ລະອຽດ ເບິ່ງ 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 ລະວັງກາງປັກຄໍເດ້ ລະວັງ ລະວັງກາງປັກຄໍເດ້. ມາຕ້ອງຫຍ້ຳດີໆ ຍັງຕົ້ມ ຍັງຕົ້ມ ພຸ້ນ ລະອຽດເນາະ ສົດນ້ຳແກງໃຫ້ລະ ສົດໝາກເຜັດໃສ່ອີກນີ້ ໂອ້ ແຮງຄັກເລີຍ. ໂອ້ ສົງໄສໝົດມື້ນີ້ຄູດອຍບໍ່ໄດ້ກິນເຂົ້າແລ້ວ ພໍ່ແມ່ພີ່ນ້ອງເອີຍ. ອັນນີ້ແຈ່ວຫຍັງນີ້? ແຈ່ວປົ່ນ ມີໝາກແຄນບໍ່? ບໍ່ ບໍ່ ບໍ່ໄດ້ໃສ່. ແນ່ ເຮົາຕ້ອງກິນກັບປີ້ງປາແບບນີ້ໄດ໋ ຄູດອຍນີ້. ຊິມອອກມາແຕ່ນີ້. ໂອ້ ຫາຮູ້ມື້ນີ້ເດ້ ພໍ່ແມ່ພີ່ນ້ອງເນາະ. ຖ້າບ່າວລີ້ບໍ່ມາເດ້ ບໍ່ຮູ້ເດ້ ແຕ່ວ່າກິນປີ້ງປາກັບອັນແຈ່ວປົ່ນນີ້ເນາະ. ມາເດີ ກິນເຂົ້ານຳກັນ ພາກັນກິນໃຫ້ອີ່ມເດີ. ກ້ອຍປານີ້ສີມືໃຜເຮັດ? ໂດຍ ເມຍຕິ ເມຍກັບຫຼານຕິເນາະ. ໂອ້ ຍັງ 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 ຍັງໄຄ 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 ຍັງໄຄ. ເອົາ ບ່າວລີ້ເມົາມື້ນີ້ນະ. ໂອ້ ໄຂ່ແຜ່ນ ເປັນແນວໃດ? ແຊບບໍ່? ກອບ ກອບຄັກເນາະ. ອັນນີ້ຍັງແຈ່ວນີ້ ຍັງແຈ່ວນີ້ ຍັງແຈ່ວໄດ້ຕື່ມ ຍັງແຈ່ວນີ້ ແຈ່ວໝາກເລັ່ນກັບໄຂ່ແຜ່ນອັນນີ້. ບັດນີ້ກໍກັບໄປແຕ່ລະອັນແລ້ວເນາະ. ອີ່ມແລ້ວ ອີ່ມແລ້ວ ອີ່ມແລ້ວ. ໂອ້ ແຊບ ພໍ່ແມ່ພີ່ນ້ອງ ຄູດອຍແຕ່ງອາຫານແຊບມື້ນີ້ ບໍ່ແມ່ນຄູດອຍແຕ່ງ ເມຍ ເມຍ ເມຍຄູດອຍແຕ່ງ. ອໍ ຕຽມແຕ່ເມນູປາ ພໍ່ແມ່ພີ່ນ້ອງເນາະ ຍັງບໍ່ມີອັນອື່ນ ກໍຄືກ້ອຍປາ ແລ້ວກໍປີ້ງປາ ແລ້ວກໍແກງປາ ໝົກປາ. ຫາເອງອີກໄດ໋ນີ້ນະ. ແມ່ນ ແມ່ນ ແມ່ນ. ປາແຕ່ກີ້ລອບບ່າວລີ້ ບັດນີ້ກໍລອບບ່າວດຳໂອ້. ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ໃຫ້ນ້ອງບາງ ບາຍດີກ່ອນລູກມາ. ບາຍດີກ່ອນເລີຍ ບາຍດີກ່ອນເລີຍ ມາ ບາຍດີກ່ອນ ມາ ປະ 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 ມາ ບາຍດີກ່ອນ ມາ ບາຍດີກ່ອນເດີ ບາຍດີ ນີ້ ບາຍດີກ່ອນ ບາຍດີກ່ອນ ມາ. ບໍ່ນອນຕື່ນ ນອນຕື່ນແລ້ວເປັນແນວນີ້ ຢາກງໍແງໜ້ອຍໜຶ່ງ. ກິນແມ່ ແຊບນະ ແຊບ. ມາ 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 ມາ. ອຸດົມສົມບູນເນາະ ຢູ່ພີ້. ຢາກກິນປາ ລົງໄປນ້ຳຂອງແລ້ວເນາະ ຢາກກິນແລ້ວ. ເຫັນເປປືນໄປແລ້ວ ມັນວ່າໄດ້ປາມາ. ປືນຍິງແດ່ ປືນຢາງຫັ້ນນະ ດຳບໍ່ໄດ້ເດ້ ນ້ຳຂອງຂຸ່ນເນາະ. ຂຸ່ນ. ໃສ່ມອງ. ຄັ້ງແລກເດ້ກິນເຂົ້ານຳພູດອຍ ມື້ນັ້ນມາບໍ່ໄດ້ກິນຢູ່ນີ້ ກິນຢູ່ເດີ່ນ. ແມ່ນເນາະ. ບໍ່ຕ້ອງລາວ ບໍ່ຕ້ອງເບຍ ໂອ້ ແຕ່ມາເທື່ອໜ້າເຮັດແນວນີ້ຕິບລາວແທ້. ຄວາມຢາກນີ້ນະ ກິນເຂົ້າວັນ ກິນເຂົ້າຢາກນີ້ ມືສັ່ນໆ. ນີ້ຈາງຍັງນີ້ ວ່າຈາງໆ ເກືອບແມ່ນເນາະ. ສົມບໍ່ພໍເນາະ ແມ່ນ. ແຊບຫຼາຍ. ຕອນນີ້ກໍກິນເຂົ້າກິນນ້ຳເປັນທີ່ຮຽບຮ້ອຍ. ຈັ່ງໃດ ອີ່ມແລ້ວ ຫຼືວ່າຍັງກິນຕໍ່? ບໍ່ຕາຍແລ້ວ ຕາຍແລ້ວ ລອດຕາຍ ລອດຕາຍ. ອັນນີ້ນີ້ມັນກິນເຂົ້າກິນປາແທ້ໆເນາະ. ມີແຕ່ເຂົ້າກັບປາເນາະ. ແມ່ນ. ສຸດຍອດເລີຍຂອງກິນ. ກິນເຂົ້ານ້ຳຊຳປາ ເຂົາວ່າ ກິນເຂົ້ານ້ຳຊຳປາ. ເຂົ້ານ້ຳຊຳ ແຕ່ວ່າມັນຍັງບໍ່ຊຳເທື່ອນີ້ນະ. ກິນເຂົ້ານ້ຳຊຳປາ ພໍ່ແມ່ພີ່ນ້ອງເນາະ ກະເປັນການມາຮ່ວມຕົວກັນອີກເທື່ອໜຶ່ງ ພໍ່ແມ່ພີ່ນ້ອງເນາະ ບັນດາທີມງານເຮົາ ຢູທູບເບີສາຍບຸນພາກເໜືອ ຂາດຄູຄິວ ບ່າວອ້ວນເນາະ. ແມ່ນ. ດຽວນີ້ກໍວ່າຄູຄິວກໍຢູ່ບ້ານແຟນພຸ້ນແຫຼະ ຖ້າຫາກວ່າມີໂອກາດ ຖ້າຫາກວ່າເຮົາໄປຮອດທາງນັ້ນ ບາງເທື່ອກໍໄດ້ໄປຢາມໄປແວ່ ຖ້າວ່າມັນທັນເນາະ. ຫາກວ່າບໍ່ທັນກໍບໍ່ຊ່າງຈະວ່າ ພໍ່ແມ່ພີ່ນ້ອງເອີຍເນາະ ກໍເປັນການມາຮ່ວມຕົວກັນອີກຄັ້ງໜຶ່ງ. ໃນເທື່ອນີ້ກໍຄືເຮົາຈະອອກໄປທຳຄວາມດີຕື່ມ ພໍ່ແມ່ພີ່ນ້ອງເອີຍເນາະ ກໍຄືການໄປຊ່ວຍເຫຼືອສັງຄົມເນາະ. ກໍອີກຢ່າງໜຶ່ງກໍຄືເປັນການຕ້ອນຮັບນ້ອງໃໝ່ ພໍ່ແມ່ພີ່ນ້ອງເນາະ ນ້ອງໃໝ່ ແຕ່ວ່າໃຈເກົ່າ ກໍຄືທ່ານດຳບ່າວລາວ ພໍ່ແມ່ພີ່ນ້ອງເນາະ. ໂອ້ຍ ຝາກເນື້ອຝາກຕົວເດີພີ່ນ້ອງເດີ. ຄືວ່າຊ່ອງເກົ່ານີ້ເຂົ້າບໍ່ໄດ້ແລ້ວນະເນາະ. ຊ່ອງເກົ່າເຂົ້າບໍ່ໄດ້ແລ້ວ ຕອນນີ້ກໍມີຊ່ອງນ້ອຍໆເນາະ ຜູ້ຕິດຕາມກໍປະມານຢູ່ 20,000 ຖ້ວນ. ກໍຝາກເຂົ້າໄປຕິດຕາມ ແລ້ວໃຫ້ກຳລັງໃຈພວກເຮົານຳເນາະ ທາງຊ່ອງໃໝ່ຂອງບ່າວດຳເອງເນາະ. ຄວາມຈິງກໍກ່ອນໜ້ານີ້ຊື່ຊ່ອງນີແຊນແນວເນາະ ແຕ່ວ່າບ່າວດຳຍຶດລະ ປ່ຽນຊື່ມາເປັນຊື່ຂອງບ່າວດຳລະເນາະ. ແລ້ວກໍທາງຊ່ອງຂອງບ່າວລີ ທາງຊ່ອງຂອງຄູດອຍເນາະ ແລ້ວກໍອີກຫຼາຍໆຄົນ ກໍຊິໄດ້ຮ່ວມງານກັນໃນໄວໆນີ້ລະເນາະ. ກໍຝາກຕິດຕາມໃຫ້ກຳລັງໃຈພວກເຮົາໝົດທຸກຜູ້ທຸກຄົນເນາະ ໃນການອອກເດີນສາຍຮອບນີ້. ຄືວ່າຊິລຳມັນລຳ ຄິດຄຳເວົ້າໃຫ້ມັນແຕກຕ່າງກັນນະ ບໍ່ລາວເວົ້າໝົດ. ກໍຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ ຝາກເປັນກຳລັງແຮງໃຈໃຫ້ກັບທີມງານເຮົາ. ເຮົາກໍຈະອອກໄປເກັບພາບບັນຍາກາດ ອັນໃດທີ່ມັນແປກຫູແປກຕາ ອັນໃດທີ່ມັນບໍ່ເຄີຍເຫັນ ຕ່າງຈາກບ້ານຈາກເມືອງເຮົາ ເຮົາກໍຈະເກັບພາບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ແລ້ວກໍໄລຍະການເດີນທາງຂອງເຮົາ ຖ້າຫາກວ່າເຮົາມີໂອກາດເນາະ ໃນການຊ່ວຍເຫຼືອສັງຄົມ ບໍ່ວ່າຈະເປັນການແຈກເຂົ້າຕົ້ມເຂົ້າໜົມເລັກໆນ້ອຍໆ ໃນການເດີນທາງເນາະ ຫຼືວ່າໄປເຫັນຜູ້ທີ່ຂາດແຄນແທ້ໆນະ ເຮົາກໍຈະໄດ້ຊ່ວຍເຫຼືອຕາມກຳລັງຂອງເຮົາເນາະ. ໂດຍ ກໍຈະປະມານນີ້ເນາະ. ແລ້ວກໍເປັນຈັ່ງໃດກໍຢ່າລືມຝາກຕິດຕາມ ແລ້ວກໍຮັບຊົມໄປນຳກັນ ພໍ່ແມ່ພີ່ນ້ອງເນາະ. ແລ້ວກໍເຂົ້າມາໃຫ້ກຳລັງໃຈນຳທີມງານຂອງພວກເຮົາທັງສາມທັງສີ່ຄົນ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກໍຈະປະມານນີ້ເນາະ. ກໍຂໍໃຫ້ໝົດທຸກຄົນເນາະ ທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກ ຄິດສິ່ງໃດ ປາດຖະໜາສິ່ງໃດ ກໍຂໍໃຫ້ສົມດັ່ງໃຈປາດຖະໜາເນາະ. ສຳລັບຄລິບນີ້ ຄູດອຍກັບທີມງານຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ ສະບາຍດີ.